ນຄືເກົ່າເນາະ. ມື້ນີ້ສາວລຸນກໍຊິພາພໍ່ແມ່ພີ່ນ້ອງໄປຂຸດແມງຈະລໍເນາະ, ຂຸດແມງຈະໂປມາຂົ້ວແລງເນາະ. ໄປເບິ່ງໄປຊົມນຳກັນເລີຍເນາະ. ສາວລຸນກໍບໍ່ໄດ້ຖ່າຍຄລິບຫຼາຍມື້ເນາະ, ສາວລຸນບໍ່ຄ່ອຍສຳບາຍ ກໍເລີຍບໍ່ໄດ້ລົງຄລິບຫຼາຍມື້ເນາະ. ນີ້ເນາະ ຄວາຍແມງຈະລໍເນາະ ພໍ່ແມ່ພີ່ນ້ອງ, ເຮົາກໍຊິຂຸດເອົາຈະລໍໄປຂົ້ວແລງເນາະ. ໝານ້ອຍຂີ້ດື້. ໂອ້ຍ ຄັນແລ້ວ ຄັນແລ້ວ ຄັນແລ້ວ. ນີ້ເນາະ ພໍ່ແມ່ພີ່ນ້ອງ ແມງຈະລໍເນາະ, ແມ່ໄຂ່ເນາະ ໂຕແມ່ ໄຂ່ເຕັມທ້ອງ. ຄວາຍກໍອຶດໆເນາະ, ຄວາຍແມງຈະລໍກໍໄດ້. ພ້າວດູ ລອງໄປດູບໍ່ຮະ. ໝານ້ອຍກໍດື້ ດື້ ໝານ້ອຍ. ເບິ່ງນະລູກ ເບິ່ງ. ນີ້ເນາະ ເຮົາກໍຂຸດທັນແລ້ວເນາະ ພໍ່ແມ່ພີ່ນ້ອງ. ຍາມນີ້ຈະລໍໄຂ່ໄດ໋ ຍາມນີ້. ໂຕຄູ່ເນາະ. ລອງໄປດູມາ ມາເດີພໍ່ແມ່ພີ່ນ້ອງເອີຍ ຂຸດຈະລໍນຳກັນເດີ. ຂຸດແມງຈະລໍຂົ້ວແລງ ອັນລະ. ມີແຕ່ໂຕຜູ້ເນາະ ບໍ່ໄດ້ໂຕແມ່. ໂຕແມ່ນີ້ມັນໄຂ່. ຮອງໄວ້ເດີ. ນີ້ເນາະ ພໍ່ແມ່ ມີແຕ່ໂຕຜູ້ເນາະ ບໍ່ມີໂຕແມ່. ເບິ່ງບໍ່ ເບິ່ງ. ຮອງໄປດິ. ນີ້ກໍຈະລໍຜູ້ເນາະ ພໍ່ແມ່ພີ່ນ້ອງ. ໄດ້ແຕ່ໂຕຜູ້ເນາະ ບໍ່ໄດ້ໂຕແມ່. ທັນແລ້ວເນາະພໍ່ແມ່ພີ່ນ້ອງ ໂຕແມ່ເນາະໂຕນີ້. ດຽວເຮົາຊິຂຸດເບິ່ງອີກຮູໜຶ່ງເນາະ ວ່າຊິມີຈະລໍຢູ່ບໍ່ເນາະ. ມີເນາະພໍ່ແມ່ພີ່ນ້ອງເນາະ. ສ່ວນຮູນີ້ເປັນໂຕຜູ້ເນາະ ໂຕທີ່ເຮົາໄດ້ໄປເມື່ອກີ້ເປັນຈະລໍແມ່ເນາະ. ເຮົາຊິຂຸດອີກຄວາຍ. ວ້າຍ ສັບ ສັບ. ນີ້ກໍເປັນຈະລໍຜູ້. ຈະລໍ ບໍ່ຂີ້ດື້. ຈະຕຶກຫອຍໄດ້ເຊີຍເລີຍ ຈະພາຍ. ນີ້ຈະລໍໂຕແມ່ເນາະ ພໍ່ແມ່ພີ່ນ້ອງ. ໂຕຜູ້ເນາະ ໂຕຜູ້. ນີ້ກໍທັນຢູ່ເນາະ ພໍ່ແມ່ພີ່ນ້ອງ. ເຮົາຊິຂຸດເບິ່ງອີກຮູໜຶ່ງເນາະ ແມ່ນບໍ່ຮູ້ຈັກເນາະ. ແມ່ນຮູປວກບໍ່? ແມ່ນບໍ່ຮູ້ຈະເລົ່າ ແມ່ນຮູປວກບໍ່ນີ້? ອັນນີ້ບໍ່ແມ່ນຮູຈະລໍເນາະ. ມັນບໍ່ຊ້ອນກັນ. ນີ້ເນາະ ເຮົາກໍທັນນີ້ເນາະ ອັນນີ້ໂຕຜູ້ ດຽວເຮົາຊິຂຸດເບິ່ງອີກຮູໜຶ່ງ. ໂຕນີ້ກໍທັນແລ້ວເນາະ ອັນນີ້ມັນເປັນໂຕແມ່ເນາະ ພໍ່ແມ່ພີ່ນ້ອງ ໂຕແມ່ໄຂ່ເຕັມທ້ອງ. ດຽວເຮົາຊິຂຸດອີກຂວານີ້ເນາະ. ນີ້ເຮົາທັນແລ້ວເນາະ ໂຕຜູ້ນັ້ນໂຕນີ້ ສອງໂຕເນາະ ພໍ່ແມ່ພີ່ນ້ອງ ນີ້ລຸ້ນໄດ້ລະໂຕໜຶ່ງເນາະ ດຽວຊິເອົາຂຶ້ນມາອີກໂຕໜຶ່ງເນາະ ນີ້ສອງໂຕ ນີ້ເນາະ ພໍ່ແມ່ພີ່ນ້ອງ ນີ້ເນາະ ຮູນີ້ຊ້ອນກັນສອງໂຕ. ນີ້ເນາະ ໂຕບັກໃຫຍ່ເນາະ ດຽວສາວລຸນຊິຂຸດເບິ່ງອີກຂວານີ້ເນາະ ອີກຮູນີ້ເນາະ ວ່າຊິມີຫຼືບໍ່ເນາະ. ມີເນາະ ພໍ່ແມ່ພີ່ນ້ອງ ນີ້ ໂຕນີ້ກໍໄດ້ເນາະ. ນີ້ໂຕນີ້ໂຕແມ່ເນາະ ກົ້ນຂາວເນາະ ກົ້ນຂາວໆເນາະ ໄຂ່ເຕັມທ້ອງ. ທັນແລ້ວເນາະ ພໍ່ແມ່ພີ່ນ້ອງ ນີ້. ຈຶ່ກໆ ບໍ່ໄດ້ຂຸດດອກ ພໍ່ແມ່ພີ່ນ້ອງເອີຍ ພີ້ໆໆ. ໂຕນີ້ຈະລໍແມ່. ຕົວຜູ້ເນາະ. ໂຕໃຫຍ່ເນາະ ກົ້ນຂາວໆ ໄຂ່ເຕັມທ້ອງ. ໄຂ່ເຕັມທ້ອງ ໂຕແມ່. ໂອ້ຍເນາະ ຄຸນຊາຍເອີຍ ຄຸນຊາຍ ຊາຍເອີຍ ຢ່າເອົາກະຂອງຜູ້ຂ້າໄປ. ໂອ້ຍ ສອງໂຕເນາະ ພໍ່ແມ່ພີ່ນ້ອງ ນີ້ໂຕໜຶ່ງ ດຽວສາວລຸນຊິເອົາຂຶ້ນມາໃຫ້ເບິ່ງອີກເນາະ ໂຕໜຶ່ງເນາະ. ໂຕນີ້ໄຂ່ນະ ໂຕແມ່ ໂຕເມື່ອກີ້ໂຕຜູ້ເນາະ ອັນນີ້ໂຕແມ່ ໄຂ່ເຕັມທ້ອງ ກົ້ນຂາວໆ. ດຽວສາວລຸນຊິຂຸດອີກເນາະ ໝູ່ໜຶ່ງ. ໂຕນີ້ຢ້ານແຕ່ຊິບໍ່ມີເດີ ໂຕນີ້ຫັ້ນເດີ. ໂອ້ ມີຢູ່ເນາະ ນີ້ ອັນນີ້ກໍໄຂ່ເຕັມທ້ອງເນາະ ນີ້ ກົ້ນຂາວຈົນພູນ. 2 ບາດກະທັນເນາະ ຕື້ນເກີນ. ໂຕນີ້ໄຂ່ເຕັມທ້ອງ. ໂຕນີ້ມັນອອກແລ້ວ. ຕົກໃຫຍ່ ຕົວແມ່ 2 ບາດກະທັນ ໄຂ່ເຕັມທ້ອງ. ແຕ່ກົ້ນມັນເນາະ ກົ້ນຂາວໆ ໄຂ່ເຕັມທ້ອງ. ຕອນນີ້ເຮົາກໍມາຮອດຖຽງເປັນທີ່ຮຽບຮ້ອຍແລ້ວເນາະ. ນີ້ກໍຄືຈິໂປມທີ່ເຮົາໄປຂຸດມາເນາະ ຈະເລາະທີ່ເຮົາໄປຂຸດມາ ໄດ້ດອກຖ້ວຍໜຶ່ງ ພໍ່ແມ່ພີ່ນ້ອງ. ຫຼາຍແຕ່ໂຕຜູ້ເນາະ ໂຕແມ່ບໍ່ຄ່ອຍຫຼາຍປານໃດເນາະ. ສາວລຸນກໍຊິຂໍຈົບຄລິບໄວ້ພຽງສ່ຳນີ້ເນາະ. ກໍຕ້ອງຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ໝູ່ເພື່ອນກໍໄດ້ທີ່ເຂົ້າມາຕິດຕາມ ແລະ ຮັບຊົມສາວລຸນຕັ້ງແຕ່ຕົ້ນຈົນຈົບເນາະ. ສາວລຸນກໍຕ້ອງຂໍຂອບບຸນຂອບຄຸນເບິດສູ່ຜູ້ສູ່ຄົນເດີ. ໄວ້ພໍ້ກັນຄລິບໜ້າເນາະ. ຄລິບນີ້ສາວລຸນກໍຊິຂໍຈົບໄວ້ພຽງສ່ຳນີ້ເນາະ. ຝາກຕິດຕາມ ແລະ ກົດໄລກົດແຊໃຫ້ກັບສາວລຸນແດ່ເດີ ແລ້ວກໍຝາກເປັນກຳລັງໃຈໃຫ້ກັບສາວລຸນແດ່ເດີ ເພື່ອຊິໄດ້ມີກຳລັງໃຈເຮັດຄລິບໃໝ່ເນາະ. ສາວລຸນກໍຕ້ອງລາໄປກ່ອນເນາະ. ໄປແລ້ວ ສະບາຍດີເນາະ.